ງານບຸນຊ່ວງເຮືອປະເພນີຢູ່ທາງແຂວງວຽງຈັນ, ໂດຍທາງເຮືອແຟມິລີ 1 ຄອງແຊມ ປະເພດເຮືອ 12 ສີພາຍ ໃນງານບຸນຊ່ວງເຮືອປະເພນີແຂວງວຽງຈັນປະຈຳປີ 2025. ງານບຸນຊ່ວງເຮືອປະເພນີແຂວງວຽງຈັນປະຈຳປີ 2025 ໄດ້ຈັດຂຶ້ນໃນລະຫວ່າງວັນທີ 25 ຫາ 26 ຕຸລາ 2025 ທີ່ທ່ານ້ຳບ້ານເກີ່ນກາງ ເມືອງທຸລະຄົມ. ສຳລັບມື້ທຳອິດ ວັນທີ 25 ຕຸລາ ແມ່ນເປັນການແຂ່ງຂັນເຮືອກິລາປະເພດ 12 ສີພາຍ ໂດຍມີເຮືອເຂົ້າຮ່ວມແຂ່ງຂັນທັງໝົດ 20 ຄະນະ. ທ່ານ ສົມເພັດ ລ້ວນສີພະຈັນ ປະທານແນວລາວສ້າງຊາດເມືອງ ກ່າວວ່າ ໃນການຈັດງານຄັ້ງນີ້ ເພື່ອເປັນການປະຕິບັດຕາມຮີດຄອງປະເພນີທີ່ໄດ້ເຄີຍສືບທອດກັນມາ, ເປັນການສ້າງຄວາມສາມັກຄີລະຫວ່າງບ້ານຕໍ່ບ້ານ, ເມືອງຕໍ່ເມືອງ, ກໍຄືນັກກິລາດ້ວຍກັນ ແລະ ຍັງເປັນການສ້າງຂະບວນການຊົມເຊີຍຜົນສຳເລັດກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງວຽງຈັນຄັ້ງທີ 7 ອີກດ້ວຍ. ຜ່ານການແຂ່ງຂັນເຮືອກິລາປະເພດເຮືອ 12 ສີພາຍ, ອັນດັບທີ 1 ໄດ້ແກ່ເຮືອແຟມິລີ 1 ໄດ້ຮັບເງິນ 25 ລ້ານກີບ ພ້ອມຂັນເງິນໜຶ່ງໜ່ວຍ. ອັນດັບທີ 2 ໄດ້ແກ່ເຮືອຈຳປາເຮືອຊ່ວງ ເຮືອນແພເມືອງຟ້າ ໄດ້ຮັບເງິນ 20 ລ້ານກີບ ພ້ອມຂັນເງິນໜຶ່ງໜ່ວຍ. ອັນດັບທີ 3 ແມ່ນເຮືອແຟມິລີ 2 ໄດ້ຮັບເງິນສົດ 15 ລ້ານກີບ ພ້ອມຂັນເງິນໜຶ່ງໜ່ວຍ ແລະ ອັນດັບທີ 4 ແມ່ນເຮືອຈາກາຕາ ໄດ້ຮັບເງິນ 10 ລ້ານກີບ ພ້ອມຂັນເງິນໜຶ່ງໜ່ວຍ. ນອກນີ້, ພາຍໃນງານຍັງປະກອບມີຕະຫຼາດນັດວາງສະແດງຂາຍສິນຄ້າປະເພດອຸປະໂພກ ແລະ ບໍລິໂພກ, ສິນຄ້າໂອດອບ, ສິນຄ້າກະສິກຳ, ຫັດຖະກຳ, ບູດວາງສະແດງສິນຄ້າຂອງບັນດາທະນາຄານ, ລັດວິສາຫະກິດ ແລະ ອື່ນໆ. ພິເສດໃນຕອນແລງ ມີການເສບຄົບງັນດ້ວຍວົງດົນຕີຊື່ດັງຈາກລາວແດນໃຕ້ ມາສ້າງບັນຍາກາດຟົດຟື້ນຕື່ມອີກ.